ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຄລິບນີ້ລຸງແຊມຈະພາພີ່ນ້ອງມາເບິ່ງການຖວາຍພະທາດ, ການສົງນ້ຳພະທາດນາງສາມຜິວ ທີ່ເມືອງທົ່ງມີໄຊເນາະ. ປີນີ້ລຸງແຊມມີໂອກາດໄດ້ພາພີ່ນ້ອງມາເບິ່ງການສົງພະທາດ ພະທາດນາງສາມຜິວ. ປະຫວັດນາງສາມຜິວ, ນາງສາມຜິວ ເປັນສາວງາມທີ່ປ່ຽນສີໄດ້ສາມເວລາເນາະພີ່ນ້ອງ, ເຊົ້າ ສວາຍ ແລງ. ປົກກະຕິແລ້ວທຸກໆປີຂອງວັນທີ 22 23 ເມສາ ຫຼື ຫຼັງຈາກວັນສົງການ 7 ວັນຂອງທຸກໆປີ ຈະມີບຸນຈູດບັ້ງໄຟຖວາຍພະທາດນາງສາມຜິວຂຶ້ນທີ່ບ້ານທາດ ເມືອງທົ່ງມີໄຊ ແຂວງໄຊຍະບູລີ ຕາມຮີດຄອງປະເພນີ. ນັກທ່ອງທ່ຽວສາມາດມາທ່ອງທ່ຽວໄດ້ທາງລົດຈາກເມືອງປາກລາຍ 43 ກິໂລແມັດ. ເອົາ ລຸງແຊມຈະເລົ່າຄ່າວໆ ປະຫວັດນາງສາມຜິວໃຫ້ພີ່ນ້ອງຟັງສ່ຳນີ້ເນາະພີ່ນ້ອງເນາະ. ໃຜເຂົ້າມາເບິ່ງຄລິບລຸງແຊມແລ້ວຢາກຮູ້ຈັກປະຫວັດນາງສາມຜິວ ໃຫ້ພີ່ນ້ອງເຂົ້າໄປເບິ່ງຢູທູບ ເພິ່ນຈະເລົ່າຕຳນານແຕ່ຕົ້ນຈົນຮອດປາຍໃຫ້ພີ່ນ້ອງຟັງລະອຽດ. ແຕ່ລຸງແຊມກະເລົ່າລະອຽດກະບໍ່ໄຫວມັນ ເພາະວ່າມັນຍາວ. ຈະໃຫ້ເບິ່ງວິທີຖວາຍສົງພະທາດນາງສາມຜິວເນາະ. ມື້ນີ້ ເພາະວ່ານາງສາມຜິວ ເຄື່ອງຖວາຍນາງສາມຜິວຈະບໍ່ມີຫຍັງຫຼາຍ, ຈະມີແຕ່ທູບທຽນ ແລ້ວກະບັ້ງໄຟ ພິເສດແທ້ໆເປັນບັ້ງໄຟ. ບັ້ງໄຟເພິ່ນຈະເຮັດຢູ່ກັບບ້ານທາດຫັ້ນເລີຍ. ເພິ່ນຈະຂາຍບັ້ງໜຶ່ງ 300,000 ຕາມຖາມເຂົາ 300,000 ກະຖືກຢູ່ 500 ບາດພີ່ນ້ອງ. ຕາມຈິດໃຈສັດທາ ໃຜຈະຊື້ເອົາບັ້ງໜຶ່ງ ສອງບັ້ງ ສາມບັ້ງກະແລ້ວແຕ່ ເອົາມາຖວາຍ. ເອົາມາຖວາຍແລ້ວກະຈູດ ເອົາໄປຈູດ ຈູດຖວາຍຕໍ່. ເພິ່ນກະມີບ່ອນຈູດ. ຕອນນີ້ເພິ່ນກຳລັງເອົາມາຖວາຍເປັນພັນສອງພັນບັ້ງໄດ໋ພີ່ນ້ອງ. ບັ້ງໄຟນະຈູດໄປເລື້ອຍໆ ມື້ນີ້ໝົດມື້ ຈູດໄປເລື້ອຍໆ ຈູດໝົດມື້. ຈູດແລ້ວແລ້ວກະ ຕອນແລງເຂົາເຈົ້າກະສົງນ້ຳອົບນ້ຳຫອມ ພະນາງສາມຜິວຕໍ່. ເຮົາໄປເບິ່ງການຈູດບັ້ງໄຟ. ນີ້ເພິ່ນກະເລີ່ມຈູດບັ້ງໄຟໄປ ທະຍອຍຈູດໄປນຳ ໝົດໄປນຳ ເອົາມາອີກໄປ ເອົາມາເພີ່ມໄປນຳ ທະຍອຍຈູດເຂົ້າໄປຈົນໝົດມື້ ຈົນຄຸງຄ່ຳພຸ້ນລະ ຈົນແລ້ວພຸ້ນລະ. ນີ້ເພິ່ນກະຈູດແລ້ວ ເພິ່ນກະຈັບບັ້ງໄຟ ພ້ອງຖ່າຍຮູບຖ່າຍຮອຍ ພ້ອງເອົາບັ້ງໄຟໄປຈູດ ພ້ອງເອົາມາຖວາຍ ຂົນອອກໄປຈູດ. ນີ້ກະມີຫຼາຍບ່ອນຈູດພີ່ນ້ອງ, ບ່ອນຄວັນໆ ເປັນບ່ອນຈູດຂອງເພິ່ນ. ລຸງແຊມກະປີນີ້ເປັນປີແລກທີ່ວ່າໄດ້ມາ ໄດ້ໄປເບິ່ງເພິ່ນຖວາຍບັ້ງໄຟພະທາດນາງສາມຜິວ. ພະທາດນາງສາມຜິວຈະເປັນພະທາດທີ່ສັກສິດ ເພິ່ນວ່າສັກສິດ ແລ້ວກະເລົ່າຂານກັນມາຫຼາຍຟ້າຫຼາຍປີ ຫຼາຍອາຍຸຄົນ ແລ້ວກະຊ່າລືກັນໄປບ້ານໃຕ້ບ້ານເໜືອ ທາງປະເທດລາວກະມາ ທາງໃຕ້ທາງເໜືອກະມາໝົດ ແລ້ວກະລາມໄປຮອດປະເທດໄທກະມາຫຼາຍ. ມື້ນີ້ລຸງແຊມເຫັນຫຼາຍ ປະເທດໄທເຂົາກະມາຫຼາຍ ຈັງຫວັດໃກ້ຄຽງ ຈັງຫວັດໄກກະມາ ລາວກະຄືວ່າແຂວງໃກ້ແຂວງໄກກະມາໝົດ ເພາະວ່າມື້ນີ້ມາເຕົ້າໂຮມກັນມື້ນີ້. ຜູ້ຄົນກະຫຼາຍພີ່ນ້ອງ ຕື່ນຕາຕື່ນໃຈ ການຖວາຍບັ້ງໄຟນາງສາມຜິວ ຈະບໍ່ມີຫຍັງ ມີແຕ່ບັ້ງໄຟກັບທູບທຽນ ຖວາຍແລ້ວກະແລ້ວ. ມື້ນີ້ເປັນມື້ຈູດບັ້ງໄຟ ເພິ່ນຫຼິ້ນມາໄດ້ແຕ່ວັນທີ 22 ມື້ນີ້ເປັນວັນທີ 23 ເພິ່ນກະຈູດບັ້ງໄຟແລ້ວ. ຈະເປັນການຈູດບັ້ງໄຟຂອງເພິ່ນ ຈະມີການຄົບງັນຄຶກຄື້ນ. ວັນທີ 22 23 ວັນທີ 24 ກະເພື່ອວ່າເສັດຈາກງານແລ້ວກະແຈກທານ ຕັກບາດຢາດນ້ຳແລ້ວກໍເລີກກັນ. ມື້ນີ້ເປັນມື້ຈຸດບັ້ງໄຟ ຈຸດບັ້ງໄຟຖວາຍ. ທັງພ້ອງພີ່ນ້ອງຄົນໄທ ພີ່ນ້ອງຄົນລາວປົນກັນເດີພີ່ນ້ອງ ຈັກໃຜເປັນໃຜ ຄົນຫຼາຍ. ແຕ່ວ່າລຸງແຊມໄປເບິ່ງກໍຄືວ່າປີນີ້ກໍຄືວ່າມັນຫຼາຍຢູ່ ແຕ່ວ່າຖາມບາງຄົນວ່າບໍ່ຫຼາຍເທົ່າປີກາຍວ່າຊັ້ນ ປີກາຍຫຼາຍກວ່ານີ້. ລຸງແຊມກໍວ່າ ຄືວ່າປີນີ້ມັນຫຼາຍແລ້ວ ແຕ່ວ່າເພິ່ນວ່າມັນບໍ່ຫຼາຍ. ເຮົາໄປເບິ່ງການຈຸດບັ້ງໄຟ ມັນກໍມີບ່ອນຈຸດເດ້ພີ່ນ້ອງ ພວກນີ້ເປັນຈຸດບັ້ງໄຟ ມີສາມສີ່ບ່ອນຈຸດພ້ອມກັນ ເພື່ອໃຫ້ບັ້ງໄຟໄດ້ໝົດໄວ ແລ້ວກໍໃຫ້ມັນໄດ້ສົ່ງນ້ຳອົບນ້ຳຫອມພະທາດນາງສາມຜິວ. ຈຸດບັ້ງໄຟ ຈຸດໄປເລື້ອຍໆ ຈຸດໄປຈົນໝົດບັ້ງໄຟພຸ້ນແຫຼະ. ນີ້ຈະມີຜູ້ຈຸດຢູ່ ປ່ຽນກັນຂຶ້ນລົງຈຸດ. ມື້ນີ້ລຸງແຊມໄປກໍແດດຮ້ອນ ຮ້ອນພີ່ນ້ອງເອີຍ ແລ່ນເຂົ້າແຕ່ຮົ່ມ ສູ້ແດດບໍ່ໄຫວ ແດດກະແດດຈັດມື້ນີ້. ນີ້ກໍມີຜູ້ເອົາບັ້ງໄຟໄປຈຸດ ນີ້ກໍທະຍອຍເອົາໄປຈຸດ ຈະຖ່າຍຮູບຕິດບັ້ງໄຟນີ້ ພີ່ນ້ອງເບິ່ງເອົາ. ຄົນກໍມາກໜ້າຫຼາຍຕາ ມ່ວນແທ້ມ່ວນວ່າ ມື້ນີ້ລຸງແຊມໄປກໍມ່ວນ ມ່ວນເຖິງເມົາ ເມົາເບຍ ໄປໄດ້ກໍກິນແຕ່ເບຍ. ນີ້ຕອນນີ້ເພິ່ນຖວາຍ ກຳລັງເພິ່ນມາຂໍພອນຖວາຍສິ່ງສັກສິດນຳພະທາດເຈົ້າແມ່ສາມຜິວ. ພະທາດນາງສາມຜິວຈະສາຈະລືໄປທົ່ວປະເທດລາວ ຫຼືວ່າປະເທດໄທກະໄປຫຼາຍແລ້ວ ເພາະວ່າປີນີ້ກໍເຫັນເຂົາເຈົ້າມາຫຼາຍ ປະເທດໄທ ລົດເອົາລາ ເອົາລູກເອົາຫຼານມາຖວາຍນຳກັນ ເຫັນມາຫຼາຍຢູ່ ຫຼາຍຈັງຫວັດ. ເພາະວ່າເບິ່ງໄດ້ຕາມຮູ້ຈັກຈັງຫວັດ ເບິ່ງໄດ້ຍ້ອນທະບຽນລົດເຂົາເຈົ້າ ປ້າຍທະບຽນ ຈັງຫວັດນັ້ນຈັງຫວັດນີ້. ລາວກໍແຂວງນັ້ນແຂວງນີ້ ມັນມາຫຼາຍແຕ່ ມາແຕ່ໄກໆ. ຕອນນີ້ເພິ່ນກຳລັງຖວາຍນ້ຳສົ້ມນ້ຳຫວານ ແລ້ວກະຖວາຍບັ້ງໄຟຂໍພອນສິ່ງສັກສິດຄຸ້ມຄອງ. ບາງເທື່ອເພິ່ນກະມາບະມາບົນໄວ້ ແລ້ວກະມາແກ້ບະແກ້ບົນ ແລ້ວກະບະຕໍ່ພີ່ນ້ອງ ບະຕໍ່ປີໜ້າ ປີໜ້າກໍມາແກ້ບະແກ້ບົນ. ຈະບະຕໍ່ກໍບະ ບໍ່ບະຕໍ່ແລ້ວກໍບໍ່ຕໍ່. ນີ້ຕອນພຸ້ນບ່ອນຄວັນ ເຫັນຄວັນບ່ອນຈຸດບັ້ງໄຟຂອງເຂົາເຈົ້າ ຈຸດບັ້ງໄຟ ນີ້ຫຼາຍຜູ້ຫຼາຍຄົນ. ບັ້ງໄຟຜູ້ໃດຂຶ້ນກໍຄືວ່າຜູ້ນັ້ນມີຫຍັງເກາະ ອີ ກ້າວໜ້າ ຄ້າຂາຍຫງາຍມືກ້າວໜ້າ ຜູ້ໃດຂຶ້ນສູງ ຜູ້ໃດ ນີ້ເພິ່ນວ່າ ກໍມີບັ້ງຂຶ້ນ ບັ້ງບໍ່ຂຶ້ນ ບັ້ງແຕກ ໄປແຫຼະ ຕຸ້ມຕ່ຳ ຕຸ້ມຕ່ຳປານສຽງປືນ. ແຕ່ບໍ່ໄຫວ ຢູ່ໄກເບິ່ງເອົາ ບໍ່ໄຫວນຳແດດ. ຄັນບ່ອນຮົ່ມກໍສ່ຳວ່າຄົນເຕັມໝົດແລ້ວ ຮົ່ມໄດ້ກໍໄດ້. ລຸງແຊມກໍຍອມແດດມື້ນີ້ ຍອມແດດ ໄປໄດ້ກໍແລ່ນ ແລ່ນຫາແຕ່ແດດ. ອັນນີ້ແມ່ນຈຳພວກເຂົາເປັນຄົນຈຸດບັ້ງໄຟຖວາຍ ຂຶ້ນໄປຢູ່ບ່ອນຈຸດບັ້ງໄຟຖວາຍ ແລ້ວເພິ່ນກໍລົງມາປ່ຽນຊຸດ ປ່ຽນຊຸດກັນຂຶ້ນກັນລົງ ຖວາຍບັ້ງ ຈຸດບັ້ງໄຟ ຖວາຍພະທາດນາງສາມຜິວ ຈົນບໍ່ເຫັນຮອດພະທາດຊ້ຳພີ່ນ້ອງ ຄວາມມັນຫຼາຍບັ້ງໄຟອ້ອມຈົນຈອດ ເບິ່ງທາງນອກບໍ່ເຫັນຮອດບັ້ງໄຟຊ້ຳ. ທັງມີຖ່າຍຮູບ ອຶກກະທຶກນຶກນອງ. ບໍ່ໄຫວນຳແດດພີ່ນ້ອງ ຜູ້ໃດກໍແລ່ນເຂົ້າແຕ່ຮົ່ມ. ຄັນບໍ່ແດດຫຼາຍກໍອີມ່ວນກວ່ານີ້ເດ້. ນີ້ມັນແດດແທ້ແດດວ່າ. ກຳລັງເພິ່ນຈຸດບັ້ງໄຟ ມີຄົນຂຶ້ນຢູ່ພຸ້ນ ຈຸດໝົດມື້ເລີຍ ປ່ຽນກັນຂຶ້ນປ່ຽນກັນລົງ ຈຸດບັ້ງໄຟ. ແຕກຕຸ່ມຕ່ຳ ຕຸ່ມຕ່ຳ ພີ່ນ້ອງເອີຍ ບັ້ງໄຟນະ. ເພິ່ນວ່າບັ້ງໄຟປີນີ້ແຕກຫຼາຍ. ບັ້ງໄຟຈະບໍ່ໃຫ້ເອົາມາຈາກທີ່ອື່ນ, ມາຊື້ເອົາບ້ານທາດນີ້ເລີຍ. ພະທາດນາງສາມຜິວຈະຢູ່ປ່າດົງ, ຈະບໍ່ມີວັດ, ຈະຢູ່ປ່າດົງ. ອອກໄປຢູ່ປ່າດົງກໍເຢັນຈ່ອຍໆ ພີ່ນ້ອງ. ທາງຂ້າງທາງຫຼັງພຸ້ນເຢັນຈ່ອຍໆ, ປ່າດົງໄມ້ໃຫຍ່ ບໍ່ເຫັນຮອດຕາເວັນເຂົ້າໄປ ເຢັນ. ນີ້ ອັນນີ້ກໍພວກເຂົາເຈົ້າລົງມາແຕ່ບ່ອນຈຸດບັ້ງໄຟ ກໍມາກາບມາໄຫວ້. ເອົາ ພີ່ນ້ອງຜູ້ໃດເຂົ້າມາເບິ່ງຄລິບລຸງແຊມ ວິທີການສົງພະທາດນ້ຳ ສົງພະທາດນາງສາມຜິວເນາະ, ຢາກຮູ້ຈັກປະຫວັດນາງສາມຜິວ ກໍຂໍໃຫ້ພີ່ນ້ອງເຂົ້າໄປເບິ່ງທາງຢູທູບ ທີ່ເພິ່ນເລົ່າປະຫວັດທີ່ຊັດເຈນແຕ່ຕົ້ນຈົນຮອດປາຍ ເພິ່ນເລົ່າລະອຽດ. ອັນນີ້ລຸງແຊມກໍເລົ່າຄ່າວໆໃຫ້ພີ່ນ້ອງຟັງເນາະ, ພໍແຕ່ເປັນອັນໃຫ້ຮູ້ຄ່າວໆ, ເລົ່າຫຼາຍກະຈື່ບໍ່ໄດ້ ມັນຍາວ, ກະເອົາແຕ່ເບິ່ງຕົວຈິງ, ເບິ່ງພິທີການຖວາຍບັ້ງໄຟໃຫ້ພະທາດນາງສາມຜິວ. ເບິ່ງເພິ່ນຈຸດບັ້ງໄຟເອົາ. ກໍໄດ້ຍິນ ລຸງແຊມໄດ້ຍິນຂ່າວມາຫຼາຍປີແລ້ວ ແຕ່ບໍ່ໄດ້ໄປ. ປີນີ້ມີໂອກາດດີໄດ້ໄປ, ໄປກໍໄດ້ມາແຕ່ເວັນ. ແດດຮ້ອນບໍ່ໄຫວ ຢູ່ບໍ່ໄຫວ. ນີ້ເພິ່ນກໍທະຍອຍເອົາບັ້ງໄຟໄປຈຸດ, ບັ້ງໄຟເອົາມາຖວາຍແລ້ວກໍເອົາໄປຈຸດຖວາຍຕໍ່. ຈຸດນັ້ນຖືວ່າຈຸດຖວາຍພະທາດນາງສາມຜິວ. ພະທາດນາງສາມຜິວ ພີ່ນ້ອງຄົນໄທກໍຈະມາງ່າຍ, ມາທາງຍ່າງກໍໄດ້ພີ່ນ້ອງ, ຍ່າງມາທາງຊາຍແດນກໍບໍ່ໄດ້ໄກ, ຍ່າງມາກໍໄດ້, ມາຫາພີ່ຫານ້ອງ. ກໍຈະມາທາງລົດ ທາງພູດູ່ ເຂົ້າປາກລາຍ ແລ້ວກໍເຂົ້າເມືອງທົ່ງກໍໄດ້. ນີ້ຈະມີຫຼາຍຜູ້ຫຼາຍຄົນ, ຍິງຊາຍນ້ອຍໃຫຍ່. ລຸງແຊມກໍໄດ້ລີ້ຢູ່ຮົ່ມນີ້ພີ່ນ້ອງ, ຖ່າຍຄລິບໃຫ້ພີ່ນ້ອງເບິ່ງ. ມັນຮ້ອນບໍ່ໄຫວ, ຮ້ອນແທ້ຮ້ອນວ່າແທ້ໆ. ເພິ່ນຈຸດບັ້ງໄຟໄດ້ແລ້ວ ແລ້ວເບິດແລ້ວ ເພິ່ນກໍຈະໄດ້ ຕໍ່ໄປເພິ່ນກໍເອົານ້ຳອົບນ້ຳຫອມມາຖວາຍພະທາດນາງສາມຜິວ, ຍ່າງອ້ອມສາມລອບ ຖວາຍນາງສາມຜິວ ອົບນ້ຳຫອມ. ມີທັງຝຣັ່ງ, ຝຣັ່ງເຂົາກໍສົນໃຈເລື່ອງຈຸດບັ້ງໄຟ. ມີທັງຝຣັ່ງ, ມີທັງພີ່ນ້ອງຄົນໄທ, ພີ່ນ້ອງລາວ. ໜ້າສົນໃຈ. ເອົາ ປີໜ້າ ຜູ້ໃດຮູ້ປະຫວັດນາງສາມຜິວແລ້ວມາກາບມາໄຫວ້ເດີພີ່ນ້ອງ. ບໍ່ໄດ້ໄກອອກຈາກ ຈະຕິດຈັງຫວັດອຸດຕະລະດິດ ເມືອງທົ່ງມີໄຊ. ຂ້າມມາທາງຊາຍແດນເມືອງທົ່ງມີໄຊ ອຸດຕະລະດິດກໍໄດ້. ໃຫ້ພີ່ນ້ອງໄປຮັບຢູ່ຊາຍແດນກໍໄດ້ ເພາະວ່າມັນບໍ່ໄດ້ໄກ ອອກຈາກບ້ານທາດໄປຊາຍແດນອຸດຕະລະດິດ ມາເຊົ້າເຢັນກັບກໍໄດ້. ຫຼືວ່າຈະມາທາງລົດ ມາທາງພູດູ່ ເຂົ້າປາກລາຍ ເຂົ້າເມືອງທົ່ງກໍໄດ້ຄືກັນ. ສະດວກທາງໃດກໍມາທາງນັ້ນ. ນີ້ກະເບິ່ງດູພີ່ນ້ອງ ເພິ່ນທະຍອຍເອົາບັ້ງໄຟໄປຈຸດ ຈຸດໄປເລື້ອຍໆ ຈົນເບິດມື້. ນີ້ ທະຍອຍເອົາບັ້ງໄຟໄປຈຸດຖວາຍ. ແຕ່ເພິ່ນບໍ່ໄດ້ຫຼິ້ນນ້ຳ ຄັນເພິ່ນຫຼິ້ນນ້ຳກະອີເຢັນເດ້ ເພິ່ນບໍ່ຫຼິ້ນນ້ຳ ມີແຕ່ອົບນ້ຳຫອມ. ກະມີການຄົບງັນ ການເສບ ການງັນ ການກິນ ການດື່ມ. ໂອ້ ຄົນກະຫຼາຍແທ້ຫຼາຍວ່າພີ່ນ້ອງເອີຍ ບໍ່ເຫັນຄົນຫຼາຍປານນີ້ຈັກເທື່ອ. ມັນກະສະຖານທີ່ກະກວ້າງຂວາງແດ່ ຄົນກະຫຼາຍ ຄົນນັ້ນຫຼາຍຢູ່ ແຕ່ມັນໄປມົ້ນຢູ່ຮົ່ມພຸ້ນ ມັນບໍ່ສູ້ແດດ. ນີ້ ອັນນີ້ກະເປັນຈຸດນີ້ພີ່ນ້ອງ ບ່ອນຈຸດ ມີຄົນຢູ່ເທິງພຸ້ນ ຍື່ນບັ້ງໄຟໃຫ້ກັນ ແລ້ວກະຈຸດ ບັ້ງໄຟຜູ້ໃດເອົາໄປຖວາຍ ອັນໄປຖວາຍຢູ່ທາດ ແລ້ວກະມາຈຸດຖວາຍຢູ່ທີ່ບ່ອນທາດ ອັນເອົາໄປຖວາຍ ແລ້ວມາຈຸດທີ່ ຈຸດຖວາຍຢູ່ພີ້. ມີບ່ອນໃຫ້ຈຸດຢູ່ ມີສາມບ່ອນ ສີ່ບ່ອນ ຮຽງກັນ ລຽງກັນໄປພີ່ນ້ອງ. ນີ້ເຫັນເທົ່າລາງໆ ກະແມ່ນຮ້ານຈຸດບັ້ງໄຟເບິດລະ ມັນບໍ່ເຫັນນຳຄວັນ ມັນຫຼາຍຈຸດພ້ອມກັນເປັນ 10 ບັ້ງພຸ້ນ ກະຄວັນໄຟ ໂອ້ ບໍ່ເຫັນຫຍັງ.